ອນເຊົ້າວັນທີ 10 ກໍລະກົດ 2026 ນີ້, ກອງບັນຊາການ ປກສ ແຂວງຫົວພັນ ໄດ້ຈັດພິທີປາຖະກະຖາສາມວັນປະຫວັດສາດ ຄື ວັນເກີດປະທານສຸພານຸວົງຄົບຮອບ 117 ປີ, 13 ກໍລະກົດ 1909 ເຖິງ 13 ກໍລະກົດ 2026, ວັນເຊັນສົນທິສັນຍາມິດຕະພາບ, ການຮ່ວມມື ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 49 ປີ, 18 ກໍລະກົດ 1977 ເຖິງ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ, 5 ກັນຍາ 1962 ເຖິງ 5 ກັນຍາ 2026 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ, ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ກຳມະການພັກແຂວງ, ເລຂາອົງຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຄະນະພັກ, ຄະນະບັນຊາ, ຫົວໜ້າຫ້ອງ, ຮອງຫ້ອງ, ຄ້າຍຄຸມຂັງດັດສ້າງ, ກອງພັນປ້ອງກັນເຄື່ອນທີ່, ຕະຫຼອດຮອດນາຍ ແລະ ພົນຕຳຫຼວດເຂົ້າຮ່ວມຮັບຟັງ. ການປາຖະກະຖາສາມວັນປະຫວັດສາດຄັ້ງນີ້ ເຊິ່ງໄດ້ຍົກໃຫ້ເຫັນການກຳເນີດປະຫວັດຄວາມເປັນມາຂອງປະທານສຸພານຸວົງ ທີ່ໄດ້ສ້າງຜົນງານຫຼາຍຢ່າງ ໃນຖານະວິສະວະກອນທີ່ມີຄວາມຮູ້ຄວາມສາມາດ ແລະ ເຮັດແທ້ທຳຈິງ, ເຊິ່ງທ່ານໄດ້ເປັນຜູ້ນຳທີ່ມີຄວາມຈົງຮັກພັກດີຕໍ່ອຸດົມການ, ປະຕິວັດຢ່າງເດັດຂາດ, ຕໍ່ສູ້ຢ່າງກ້າແກ່ນພິລະອາດຫານ, ຍາມໃດກໍຍົກສູງສະຕິ, ລະບຽບວິໄນຕໍ່ການຈັດຕັ້ງ, ນັບຖືໝູ່ຄະນະ, ເອື້ອເຟື້ອຮັກແພງມິດສະຫາຍຢ່າງຈິງໃຈ, ດຳລົງຊີວິດຢ່າງສັດຊື່ສຸດຈະລິດ. ເພິ່ນຍັງໄດ້ຮຽກຮ້ອງໃຫ້ພີ່ນ້ອງຮ່ວມຊາດ ສືບຕໍ່ດຳເນີນການຕໍ່ສູ້ເດັດດ່ຽວ, ຂັບໄລ່ພວກຮຸກຮານ ແລະ ລູກມື, ຍາດເອົາເອກະລາດແຫ່ງຊາດ ແລະ ອິດສະຫຼະພາບມາໃຫ້ປະເທດຊາດ. ການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວ, ການເສີມສ້າງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ, ປະຊາຊົນສອງຊາດໄດ້ມີມູນເຊື້ອໄປມາຫາສູ່, ແລກປ່ຽນສິນຄ້າ, ແລກປ່ຽນວັດທະນະທຳນຳກັນ, ມີມູນເຊື້ອຮັກແພງຊ່ວຍເຫຼືອເຊິ່ງກັນແລະກັນມາຫຼາຍພັນປີ, ໂດຍແມ່ນປະທານໂຮຈິມິນ ແລະ ປະທານໄກສອນ ພົມວິຫານ, ປະທານສຸພານຸວົງ ເປັນຜູ້ລິເລີ່ມ. ຈາກນັ້ນມາ ການນຳແຕ່ລະລຸ້ນຂອງສອງພັກ, ສອງລັດ ແລະ ປະຊາຊົນສອງປະເທດ ຕ່າງກໍເອົາໃຈໃສ່ປັບປຸງເສີມຂະຫຍາຍ ໃຫ້ກາຍເປັນການພົວພັນສາກົນ ແລະ ກາຍເປັນມໍລະດົກອັນລ້ຳຄ່າຂອງສອງຊາດ ລາວ-ຫວຽດນາມ. ການພົວພັນດັ່ງກ່າວໄດ້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ໃນໂອກາດດັ່ງກ່າວ, ສະຫາຍພັນໂທ ວົງພັນ ແກ້ວເພັງຄຳ ຄະນະພັກກອງບັນຊາການ ຍັງໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ທົ່ວອົງຄະນະພັກກອງບັນຊາການ ປກສ ແຂວງ ໃຫ້ຮູ້ວ່າ ອົງຄະນະພັກກອງບັນຊາການ ປກສ ແຂວງ ປະກອບມີຄະນະພັກຮາກຖານ ຫ້າຮາກຖານ, ສີ່ໜ່ວຍພັກຮາກຖານ, ມີ 19 ໜ່ວຍພັກຂຶ້ນກັບຄະນະພັກຮາກຖານ, ສະມາຊິກທັງໝົດ 564 ສະຫາຍ, ຍິງ 116 ສະຫາຍ ແລະ ຜ່ານມະຕິຕົກລົງວ່າໂດຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງຄະນະປະຈຳພັກແຂວງຫົວພັນ ສະບັບເລກທີ 297 ລົງວັນທີ 23 ເມສາ 2026 ໃຫ້ກຽດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໂດຍແມ່ນສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ຄະນະປະຈຳພັກແຂວງ, ເລຂາອົງຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫົວພັນ ເປັນຜູ້ກ່າວມອບ ແລະ ຕາງໜ້າຮາກຖານພັກ, ໜ່ວຍພັກ ທີ່ຂຶ້ນກັບອົງຄະນະພັກກອງບັນຊາການ ປກສ ແຂວງຫົວພັນ ຂຶ້ນຮັບຕາມລຳດັບ.